ທ່ານ ທອງເພັດ ພຸດທະວົງ ບໍລິສັດ ໂປຣຄອນ ຈຳກັດ ແລະ ໂຮງງານ ພີຄອນ ຈຳກັດ ໄດ້ໃຫ້ສຳພາດຕໍ່ສື່ມວນຊົນ ເນື່ອງໃນໂອກາດຈັດງານບຸນສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ 2026 ໃນວັນທີ 27 ທັນວາຜ່ານມາວ່າ ບໍລິສັດຂອງເພິ່ນແມ່ນໄດ້ຈັດງານທຳບຸນຮ່ວມກັນກັບຄອບຄົວ, ຍາດຕິພີ່ນ້ອງ, ລູກຄ້າ, ຄູ່ຮ່ວມທຸລະກິດ ແລະ ພະນັກງານຂອງບໍລິສັດໂຮງງານຮ່ວມກັນໃນທຸກໆປີ ກ່ອນສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ທີ່ຈະກ້າວເຂົ້າມາ. ເຊິ່ງປີນີ້ກໍເຊັ່ນດຽວກັນ, ໄດ້ນິມົນພະສົງສາມະເນນມາຮ່ວມພິທີຕັກບາດຢາດນ້ຳ ແລະ ໃຫ້ພອນແກ່ຜູ້ທີ່ມາຮ່ວມງານ ຕາມວັດທະນະທຳຮີດຄອງປະເພນີອັນດີງາມຂອງຊາວລາວ ທີ່ສືບທອດກັນມາແຕ່ບູຮານະການ ແລະ ທີ່ສຳຄັນແມ່ນເປັນພົບປະສັງສັນ ສະເຫຼີມສະຫຼອງຜົນສຳເລັດຂອງໜ້າທີ່ວຽກງານ ທີ່ລຸລ່ວງສຳເລັດຕະຫຼອດໄລຍະຜ່ານມາ. ເຊິ່ງບໍລິສັດ ໂປຣຄອນ ຈຳກັດ ແມ່ນໄດ້ເລີ່ມຕົ້ນທຸລະກິດມາແຕ່ປີ 2014 ໂດຍໄລຍະທຳອິດແມ່ນເປັນບໍລິສັດອອກແບບ ແລະ ກໍ່ສ້າງໂຄງເຫຼັກ. ຕໍ່ມາໃນປີ 2015 ຈຶ່ງໄດ້ເລີ່ມບຸກເບີກທຸລະກິດເສົາເຂັມ, ເຊິ່ງເປັນເຈົ້າທຳອິດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ນຳໃຊ້ເຄື່ອງຈັກຕອກ, ກົດໄຮໂດຣລິກ ແລະ ເຈາະທີ່ທັນສະໄໝ. ຈາກດຳເນີນທຸລະກິດໄດ້ຫຼາຍປີ, ຕົກມາໃນປີ 2019 ຈຶ່ງໄດ້ເລີ່ມສ້າງຕັ້ງໂຮງຮຽນ ພີຄອນ ຜະລິດເສົາເຂັມ ຕັ້ງຢູ່ບ້ານໂຄກສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ. ຮອດປີ 2022 ໄດ້ສຳເລັດການກໍ່ສ້າງໂຮງງານຜະລິດເສົາເຂັມຫຼັງທີ 1. ປີ 2023 ສຳເລັດຫຼັງທີ 2 ແລະ ຫຼັງທີ 3. ປັດຈຸບັນປີ 2025 ແມ່ນພວມຂະຫຍາຍກຳລັງການຜະລິດຢ່າງຕໍ່ເນື່ອງ, ໂດຍການສ້າງໂຮງງານຫຼັງທີ 4 ແລະ ອະນາຄົດກຽມຈະເປີດໂຮງງານຫຼັງທີ 5 ອີກໃນເດືອນເມສາ 2026 ເພື່ອຮັບຮອງຕາມຄວາມຕ້ອງການຂອງຕະຫຼາດ. ເຊິ່ງປັດຈຸບັນທາງໂຮງງານມີກຳລັງຜະລິດເສົາເຂັມຂະໜາດ 180 ຄູນ 180 ມິນລີແມັດ ຈົນເຖິງຂະໜາດ 400 ຄູນ 400 ມິນລີແມັດ, ສູງເຖິງ 850,000 ແມັດຕໍ່ປີ, ຜະລິດເສົາໄຟຟ້າ ແລະ ຄອນສາຍໄດ້ 55,500 ຕົນຕໍ່ປີ, ລວມໄປເຖິງການຜະລິດເບຕົງສຳເລັດຮູບເສັ້ນ, ກຳແພງສຳເລັດຮູບ, ທໍ່ລອດທາງ, ແຜ່ນພື້ນອັດແຮງ, ບລັອກຄອນເວີດ ແລະ ເສົາເຮືອນສຳເລັດຮູບ. ເຊິ່ງນັບຕັ້ງແຕ່ສ້າງຕັ້ງໂຮງງານມາເຖິງປັດຈຸບັນ ແມ່ນເປັນອີກຄວາມພາກພູມໃຈໜຶ່ງ ທີ່ໄດ້ມີສ່ວນຮ່ວມຊ່ວຍສັງຄົມ ແລະ ປະເທດຊາດ, ກໍຄືສາມາດຫຼຸດຜ່ອນການນຳເຂົ້າປະເພດເສົາເຂັມຈາກຕ່າງປະເທດ ແລະ ໄດ້ຊ່ວຍສ້າງວຽກເຮັດງານທຳໃຫ້ກັບປະຊາຊົນເປັນຈຳນວນຫຼາຍຮ້ອຍຄົນ. ກ່ອນອື່ນໝົດຂໍສະແດງຄວາມຂອບໃຈມານຳຍາດຕິພີ່ນ້ອງ, ໝູ່ຄູ່ ແລ້ວກະລູກຄ້າ, ຄູ່ຮ່ວມທຸລະກິດ ທີ່ມາຮ່ວມເສຍສະຫຼະເວລາອັນມີຄ່າທີ່ມາຮ່ວມໃນງານຂອງມື້ນີ້, ເຊິ່ງທາງບໍລິສັດໂປຣຄອນ ແລ້ວກະໂຮງງານພີຄອນຈຳກັດ ກໍມີຄວາມເຫຼື້ອມໃສສັດທາໃນສາສະໜາພຸດ ພະພຸດທະເຈົ້າ. ສະນັ້ນ ມື້ນີ້ເປັນເລີກງາມຍາມດີ ທີ່ທາງໂຮງງານເຮົາໄດ້ທຳບຸນໃສ່ບາດພະເກົ້າອົງ ເພື່ອເປັນສ່ວນກຸສົນໃຫ້ແກ່ເຈົ້າຖິ່ນເຈົ້າຖານ ນະ ທີ່ນີ້ ທີ່ວ່າໂຮງງານເຮົາໄດ້ລ່ວງລ້ຳລ່ວງເກີນເປັນເວລາ 1 ປີອອກມາເນາະ. ສະນັ້ນ ນາມສາສະໜາກໍຂໍນ້ອມຄະນັບເຈົ້າຖິ່ນເຈົ້າຖານເຈົ້າດອນສະຖານທີ່ນີ້ ແລະ ໃຫ້ມັນເປັນມາຮ່ວມກັນສ້າງກັນສາສະຖານທີ່ນີ້ໃຫ້ຈະເລີນຮຸ່ງເຮືອງ. ແລະ ໃນນາມທຸລະກິດຂອງເຮົາກໍ ເປົ້າໝາຍເຮົາກັບມື້ນີ້ ຈຸດປະສົງງານກໍແມ່ນ ອັນທີໜຶ່ງກໍແມ່ນເພື່ອທຳບຸນໃສ່ບາດໃຫ້ເຈົ້າຖິ່ນເຈົ້າຖານ, ອັນທີສອງ ເພື່ອເປັນພາເຂົ້າສາມັກຄີລະຫວ່າງອ້າຍນ້ອງ ຍາດຕິພີ່ນ້ອງ ໝູ່ຄູ່ ແລະ ຄູ່ຄ້າທຸລະກິດ. ອັນທີສາມມາກໍເປັນການເປີດໂຮງງານເຮົາແບບຍ່ອມໆ ເປັນ pre-opening ເຊິ່ງປີໜ້າ ປີທີສາມ ເຮົາຈະໄດ້ເຮັດເປັນ grand opening ຢ່າງເປັນທາງການເນາະ. ສະນັ້ນ ໃນນາມສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຂ້າພະເຈົ້າ ຜູ້ທ່ານ ທອງເພັດ ພຸດທະວົງ ໃນປະທານບໍລິສັດ ຂໍອວຍພອນໄຊອັນປະເສີດໃຫ້ແກ່ບັນດາທ່ານທີ່ມາຮ່ວມງານ, ຍາດຕິພີ່ນ້ອງ, ໝູ່ຄູ່ມິດສະຫາຍທຸກຄົນ ຂໍໃຫ້ມີສຸຂະພາບແຂງແຮງ ແລະ ຕັ້ງໜ້າຕັ້ງຕາທຳໜ້າທີ່ຂອງໃຜລາວໃຫ້ສຳເລັດຕາມການຊີ້ນຳຂອງພາກລັດເຮົາເນາະ. ແຕ່ລະປີເຮົາຈະມີການສ້າງ ເຮັດກິດຈະກຳ ເຊິ່ງເປັນການຕອບແທນບຸນຄຸນເຈົ້າຖິ່ນເຈົ້າຖານ, ອ້າຍນ້ອງພະນັກງານ, ລູກຄ້າ. ອັນນີ້ເປັນພາເຂົ້າສາມັກຄີຫຼັກທີ່ເຮົາ ຈຸດປະສົງຫຼັກເຮົາຢາກມາ ເອີ້ນວ່າ ເອີ້ນມາທຸກຄົນກິນເພື່ອສະແດງຄວາມຂອບໃຈທີ່ທຸກຄົນເສຍແຮງ ເສຍໃຈ ເສຍເວລາທີ່ທຸ່ມເທ ເພື່ອໂຮງງານເຮົາ ເພື່ອການສ້າງສາພັດທະນາເນາະ ແລ້ວກໍເປັນການໂປຣໂມດສິນຄ້າຂອງໂຮງງານພີຄອນເຮົາ ເຊິ່ງໂຮງງານເຮົາເປັນໂຮງງານທີ່ຜະລິດເສົາໄຟຟ້າ, ເສົາເຂັມ ແລະ ອຸປະກອນເບຕົງສຳເລັດຮູບ ຖືວ່າໃຫຍ່ທີ່ສຸດໃນປະເທດລາວນະ. ຕອນນີ້ຖືວ່າເຮົາກ້າເວົ້າໄດ້ເລີຍວ່າໂຮງງານເຮົາເປັນໂຮງງານທີ່ໃຫຍ່ທີ່ສຸດໃນປະເທດລາວ ແລ້ວກະການຜະລິດຂອງເຮົາແມ່ນເນັ້ນຄຸນນະພາບ ຄຸນນະພາບຂອງສິນຄ້າ, ຄຸນນະພາບການບໍລິການ ແລະ ການໃສ່ໃຈເນາະ. ສະນັ້ນກໍມື້ນີ້ເຫັນລູກຄ້າມາກໍດີໃຈ, ທຸກຄົນມາດ້ວຍໃຈແທ້ໆ. ຊຶ່ງອັນນີ້ຄືໝາກຜົນຂອງການທີ່ວ່າເຮົາເນັ້ນການບໍລິການ, ເນັ້ນຄຸນນະພາບ, ເຮົາບໍ່ເນັ້ນໂຄສະນາເນາະ, ເຮົານີ້ນະ. ເນື່ອງໃນໂອກາດສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ ຄ.ສ. 2026 ທີ່ຈະມາເຖິງນີ້, ປະທານບໍລິສັດກໍໄດ້ອວຍພອນໃຫ້ບັນດາການນຳພັກລັດ ຕະຫຼອດປະຊາຊົນລາວທຸກທົ່ວໜ້າ ຈົ່ງມີຄວາມສຸກສົມຫວັງກັບຊີວິດ, ປະສົບຜົນສຳເລັດໃນໜ້າທີ່ການງານ, ຊ່ວຍກັນຜັກດັນໃຫ້ປະເທດຊາດຂອງເຮົາຈະເລີນຮຸ່ງເຮືອງ, ພ້ອມເປັນກຳລັງໃຈໃຫ້ພະນັກງານທຸກຄົນ ແລະ ຝາກເຖິງປະຊາຊົນລາວໃຫ້ຊ່ວຍສະໜັບສະໜູນ ຊົມໃຊ້ສິນຄ້າລາວໃຫ້ຫຼາຍຂຶ້ນ ເພື່ອຫຼຸດຜ່ອນການນຳເຂົ້າຈາກຕ່າງປະເທດ. ສ່ວນຜູ້ປະກອບການ, ນັກທຸລະກິດພາຍໃນປະເທດ ກໍຂໍໃຫ້ພັດທະນາຜະລິດຕະພັນ ຫຼື ທຸລະກິດຂອງຕົນເອງ ໃຫ້ມີຄຸນນະພາບທຽບເທົ່າກັບພາກພື້ນ ແລະ ສາກົນ ເພື່ອເປັນທາງເລືອກທີ່ດີໃຫ້ກັບສັງຄົມໄດ້. ຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ແລະ ບັນດາຄະນະຄູອາຈານຈາກໂຮງຮຽນທັງພາກລັດ ແລະ ເອກະຊົນ ພາຍໃນເມືອງຫາດຊາຍຟອງ ຮ່ວມຈັດການແຂ່ງຂັນກິລານັກຮຽນສາມັນທົ່ວເມືອງ ປະຈຳສົກຮຽນ 2025-2026 ຊຶ່ງຈັດຂຶ້ນຢູ່ທີ່ເດີ່ນກິລາເມືອງ ໃນວັນທີ 25 ຫາ 26 ທັນວາ 2025 ນີ້ ເພື່ອເປັນການຄັດເລືອກເອົານັກກິລາຕົວແທນຂັ້ນເມືອງ ສືບຕໍ່ເຂົ້າຮ່ວມແຂ່ງຂັນຢູ່ຂັ້ນນະຄອນຫຼວງວຽງຈັນ ແລະ ພ້ອມທັງເປັນການສ້າງຂະບວນການແຂ່ງຂັນກິລາຂອງແຕ່ລະໂຮງຮຽນຢູ່ພາຍໃນເມືອງຫາດຊາຍຟອງ ໃຫ້ມີຄວາມຟົດຟື້ນສາມັກຄີ, ມີບັນຍາກາດມ່ວນຊື່ນ ແລະ ໄດ້ແລກປ່ຽນບົດຮຽນປະສົບການທາງດ້ານກິລາກາຍະກຳອີກດ້ວຍ. ສ່ວນປະເພດກິລາທີ່ໄດ້ແຂ່ງຂັນຄັ້ງນີ້ປະກອບມີ ກິລາບານເຕະຍິງຊາຍຂັ້ນປະຖົມ, ກິລາບານເຕະຍິງຊາຍມັດທະຍົມຕົ້ນ ແລະ ກິລາບານເຕະຍິງຊາຍມັດທະຍົມປາຍ, ກິລາບານສົ່ງຍິງຊາຍຂັ້ນມັດທະຍົມຕົ້ນ ແລະ ຍິງຊາຍຂັ້ນມັດທະຍົມປາຍ, ກິລາຕີເປຕັງຍິງຊາຍຂັ້ນປະຖົມ, ມັດທະຍົມຕົ້ນ ແລະ ມັດທະຍົມປາຍ, ກິລາກະຕໍ້ຍິງຊາຍຂັ້ນປະຖົມ, ມັດທະຍົມຕົ້ນ ແລະ ມັດທະຍົມປາຍ. ນອກນັ້ນກໍຍັງມີກິລາແລ່ນໄວ, ແລ່ນທົນຍິງຊາຍຂັ້ນປະຖົມ, ມັດທະຍົມຕົ້ນ ແລະ ຂັ້ນມັດທະຍົມປາຍອີກດ້ວຍ. ເຂົ້າຮ່ວມໃນພິທີມີທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງ, ທ່ານ ສີທົນ ດາວພະສິດ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ພ້ອມດ້ວຍບັນດາຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ສົມສີ ເທບພະວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ໄດ້ກ່າວເປີດການແຂ່ງຂັນກິລາຄັ້ງນີ້, ເຊິ່ງເປັນການປະຕິບັດຫຼັກສູດການຮຽນການສອນຕາມນະໂຍບາຍຫ້າຫຼັກມູນຂອງການສຶກສາຂອງກະຊວງວາງອອກ, ໂດຍສະເພາະໂຄງການເຄື່ອນໄຫວກິດຈະກຳຂອງນັກຮຽນສາມັນປະຈຳສົກຮຽນປີ 2025-2026 ໃນທົ່ວນະຄອນຫຼວງວຽງຈັນ ແລະ ໃນນັ້ນກໍຄືເມືອງຫາດຊາຍຟອງ ກໍຈະໄດ້ສົ່ງທີມນັກກິລາຕົວແທນຂັ້ນເມືອງ ເພື່ອເຂົ້າຮ່ວມການແຂ່ງຂັນກິລາຢູ່ຂັ້ນນະຄອນຫຼວງວຽງຈັນ. ສະນັ້ນ, ເພື່ອເຮັດໃຫ້ແຜນການພັດທະນາຂອງວຽກການສຶກສາກິລາເມືອງຫາດຊາຍຟອງປະຈຳສົກຮຽນທີ່ໄດ້ວາງອອກໃຫ້ປາກົດຜົນເປັນຈິງ, ໂດຍສະເພາະວຽກງານກິລາແມ່ນຈະໄດ້ສຸມໃສ່ສ້າງໃຫ້ມີຄວາມເຂັ້ມແຂງຮອບດ້ານ ແລະ ມີຄວາມຊຳນິຊຳນານທາງດ້ານກິລາ. ພ້ອມນີ້ກໍເພື່ອແນໃສ່ເຮັດໃຫ້ການແຂ່ງຂັນກິລາຂອງນັກຮຽນສາມັນຄັ້ງນີ້ ສາມາດຊ່ວຍພັດທະນາເສີມສ້າງທັກສະ, ພະລະກຳລັງ ແລະ ສຸຂະພາບຂອງນັກຮຽນໃຫ້ມີຄວາມເຂັ້ມແຂງ, ສົ່ງເສີມບຸກຄົນທີ່ມີພອນສະຫວັນ ແລະ ເປັນຕົວແບບ ເພື່ອໃຫ້ນ້ອງນັກຮຽນຫັນມາຫຼິ້ນກິລາໃຫ້ຫຼາຍຂຶ້ນ ເພື່ອຫ່າງໄກຈາກສິ່ງເສບຕິດອື່ນໆ ແລະ ກໍສາມາດນຳໃຊ້ເວລາວ່າງເຄື່ອນໄຫວເຂົ້າໃນກິດຈະກຳກິລາຕ່າງໆຢ່າງເຕັມທີ່. 27 ທັນວາ 2025 ທີ່ນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານ ສົມພົງ ມົງຄົນວິໄລ ປະທານສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ, ມີຕາງໜ້າສູນກາງແນວລາວສ້າງຊາດ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ບັນດາຫົວໜ່ວຍທຸລະກິດ ແລະ ສະມາຊິກເຂົ້າຮ່ວມ. ໃນພິທີ, ທ່ານປະທານສະມາຄົມໄດ້ຂຶ້ນຜ່ານບົດສະຫຼຸບ ຍົກໃຫ້ເຫັນຜົນງານການເຄື່ອນໄຫວປີ 2025 ທີ່ຄະນະບໍລິຫານງານສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ໄດ້ນຳພາສະມາຊິກຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານໄດ້ຢ່າງສຳເລັດຜົນເປັນຢ່າງດີ, ເຊິ່ງມັນສະແດງອອກປີ 2025 ສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ໄດ້ຮັບເອົາສະມາຊິກໃໝ່ໄດ້ສາມຊຸດ ລວມມີ 62 ທ່ານ, ຍິງ 30 ທ່ານ, ອັນໄດ້ເຮັດໃຫ້ມາເຖິງປັດຈຸບັນ ສະມາຄົມມີສະມາຊິກທັງໝົດ 970 ທ່ານ, ຍິງ 605 ທ່ານ. ໃນນັ້ນຢູ່ຂັ້ນນະຄອນຫຼວງວຽງຈັນມີ 614 ທ່ານ, ຍິງ 344 ທ່ານ ແລະ ຢູ່ຂັ້ນເມືອງສາມເມືອງມີ 356 ທ່ານ, ຍິງ 261 ທ່ານ. ໄດ້ນຳພາສະມາຊິກຈັດຕັ້ງສະເຫຼີມສະຫຼອງວັນຜູ້ອາຍຸສູງຄົບຮອບ 5 ປີ ແລະ ວັນຜູ້ອາຍຸສູງສາກົນຄົບຮອບ 35 ປີ. ເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງກອງທັບຄົບຮອບ 76 ປີ, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ວັນສ້າງຕັ້ງແນວລາວສ້າງຊາດຄົບຮອບ 70 ປີ, ເຂົ້າຮ່ວມຊົມຫໍພິພິທະພັນແຫ່ງຊາດ, ຫໍພິພິທະພັນໄກສອນພົມວິຫານ, ອະນຸສອນອະດີດການນຳ, ລົງຊຸກຍູ້ ແລະ ຖອດຖອນບົດຮຽນໃນການສ້າງຕັ້ງສະມາຄົມຂັ້ນແຂວງໃຫ້ແຂວງຜົ້ງສາລີ, ເຊິ່ງເປັນແຂວງສຸດທ້າຍ, ລົງຊຸກຍູ້ເມືອງໄຊທານີ, ເຊິ່ງເປັນເມືອງທີຫ້າຂອງນະຄອນຫຼວງວຽງຈັນ. ມາຮອດປັດຈຸບັນ, ຄະນະຂົນຂວາຍສ້າງຕັ້ງສະມາຄົມໄດ້ຮັບອະນຸມັດແລ້ວ ແລະ ຄະນະດັ່ງກ່າວພວມຄົ້ນຄວ້າ ແລະ ປະກອບເອກະສານກ່ຽວຂ້ອງ ເພື່ອນຳສະເໜີສ້າງຕັ້ງສະມາຄົມຜູ້ອາຍຸສູງເມືອງໄຊທານີ. ນອກນີ້ຍັງໄດ້ຈັດຕັ້ງການກວດສຸຂະພາບໃຫ້ສະມາຊິກ, ຈັດຕັ້ງປະຕິບັດນະໂຍບາຍຕໍ່ສະມາຊິກໃນເວລາເຈັບເປັນ ແລະ ເສຍຊີວິດ ຄື ສະມາຊິກທີ່ເຈັບເປັນນອນໂຮງໝໍ 73 ຄົນ ເປັນເງິນ 36.5 ລ້ານກີບ ແລະ ເສຍຊີວິດ 13 ຄົນ ເປັນເງິນ 48.3 ລ້ານກີບ ແລະ ອື່ນໆ. ສຳລັບແຜນການປີ 2026 ສືບຕໍ່ປັບປຸງການຈັດຕັ້ງຂອງສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ ໃຫ້ສອດຄ່ອງກັບດຳລັດວ່າດ້ວຍສະມາຄົມ ສະບັບລົງວັນທີ 18 ສິງຫາ 2025, ສືບຕໍ່ຮັບເອົາສະມາຊິກໃໝ່ຕາມການສະເໜີຂອງພວກກ່ຽວ, ໂດຍສອດຄ່ອງກັບກົດລະບຽບຂອງສະມາຄົມສະບັບປັບປຸງປີ 2024, ເອົາໃຈໃສ່ສຶກສາອົບຮົມການເມືອງ, ແນວຄິດ ແລະ ຄວາມສາມັກຄີເປັນປຶກແຜ່ນ, ໃຫ້ສະມາຊິກສະເໜີການຈັດຕັ້ງຂັ້ນເທິງເພື່ອຂໍອະນຸມັດເປີດກອງປະຊຸມໃຫຍ່ສ້າງຕັ້ງສະມາຄົມຜູ້ອາຍຸສູງລາວ. ເຊິ່ງມາຮອດປັດຈຸບັນ, ຄະນະຂົນຂວາຍສ້າງຕັ້ງດັ່ງກ່າວ ກໍໄດ້ຮັບຮອງການແຕ່ງຕັ້ງແລ້ວ ແລະ ອື່ນໆ. ໃນຕອນທ້າຍພິທີຍັງໄດ້ຮັບເອົາສະມາຊິກໃໝ່ 21 ທ່ານ, ຍິງເຈັດທ່ານ ແລະ ຮັບການອຸປະຖຳຈາກພາກສ່ວນຕ່າງໆ, ພ້ອມທັງຮັບຊົມສິລະປະຂອງໜ່ວຍສິລະປະສະມາຄົມຜູ້ອາຍຸສູງນະຄອນຫຼວງວຽງຈັນ, ພົບປະແລກປ່ຽນ, ຮັດແໜ້ນຄວາມສາມັກຄີ ແລະ ອວຍພອນໄຊເຊິ່ງກັນແລະກັນ ເນື່ອງໃນໂອກາດສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ 2026 ທີ່ຈະມາເຖິງນີ້. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ທັນວາ 2025 ຢູ່ທີ່ຫ້ອງວ່າການປົກຄອງເມືອງສີໂຄດຕະບອງ, ໂດຍການປາຖະກະຖາຂອງສະຫາຍ ທະວີໄຊ ເໝົາສົມພູ ເລຂາພັກເມືອງສີໂຄດຕະບອງ. ໃນພິທີ, ທ່ານໄດ້ຍົກໃຫ້ເຫັນໄຊຊະນະຢ່າງສົມບູນຂອງການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາ, ລວມທັງຂະບວນການຕໍ່ສູ້ຕ້ານພວກລ່າເມືອງຂຶ້ນຝຣັ່ງຈົນຍາດໄດ້ໄຊຊະນະ, ພ້ອມທັງໄດ້ຍົກໃຫ້ເຫັນຊີວິດ ແລະ ການເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ ກັບພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຕິດພັນກັບສອງວັນດັ່ງກ່າວ, ຍັງໄດ້ຍົກໃຫ້ເຫັນມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 11 ສະໄໝທີ 11 ເຊິ່ງກອງປະຊຸມໄດ້ດຳເນີນໃນລະຫວ່າງວັນທີ 21 ຫາ 24 ຕຸລາ 2025 ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕປະຊາຊົນລາວ. ກອງປະຊຸມໄດ້ຄົ້ນຄວ້າ ແລະ ປຶກສາຫາລືໃຫ້ທິດຊີ້ນຳຕໍ່ບັນຫາສຳຄັນເຊັ່ນ ການຈັດຕັ້ງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາປະຈຳປີ 2025 ແລະ ທິດທາງແຜນການປີ 2026, ຕີລາຄາຜົນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ. ວຽກງານກໍ່ສ້າງພັກພະນັກງານ ກໍຄືການປະຕິບັດມະຕິກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 11 ແລະ ທິດທາງຕໍ່ໜ້າ, ການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານການຕ່າງປະເທດປະຈຳປີ 2025 ພ້ອມທັງໄດ້ວາງວຽກງານຈຸດສຸມແຕ່ນີ້ຮອດກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຊັ່ນ ເລັ່ງແກ້ໄຂບັນຫາເສດຖະກິດສັງຄົມ, ຄຸ້ມຄອງມະຫາພາກ ເປັນຕົ້ນບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ, ການຜະລິດ, ບັນຫາຫຍໍ້ທໍ້ໃນສັງຄົມ, ບັນຫາແຮງງານ, ການຟື້ນຟູຜົນກະທົບຈາກໄພທຳມະຊາດ, ການຕ້ານໄພແລ້ງຕ້ອງມີມາດຕະການ ແລະ ວິທີປ້ອງກັນແຕ່ຫົວທີ, ສຸມໃສ່ກະກຽມຄວາມພ້ອມຮອບດ້ານໃນການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ຮັບປະກັນຄວາມສະຫງົບປອດໄພ ແລະ ມີຜົນສຳເລັດເປັນຢ່າງດີ. ກວດຄືນຜົນການປັບປຸງກົງຈັກການຈັດຕັ້ງພາຍຫຼັງຍຸບໂຮມເຂົ້າກັນທັງສູນກາງ ແລະ ທ້ອງຖິ່ນ, ອັນໃດຍັງບໍ່ທັນຖືກທິດ, ບໍ່ຄ່ອງຕົວ, ສ້າງບັນຫາ, ແມ່ນເດັດດ່ຽວແກ້ໄຂໃຫ້ຢ່າງຂາດຕົວ, ຮັບປະກັນກົງຈັກກະທັດຮັດ, ມີປະສິດທິພາບ, ສາມາດຂັບເຄື່ອນການປະຕິບັດໜ້າທີ່ການເມືອງຂອງແຕ່ລະພາກສ່ວນຢ່າງມີຄຸນນະພາບ. ເພື່ອເປັນການສະຫຼຸບຕີລາຄາຄືນ ແລະ ຖອດຖອນບົດຮຽນ, ຜົນສຳເລັດ, ຂໍ້ສະດວກ, ຂໍ້ຄົງຄ້າງ ເພື່ອເປັນບົດຮຽນໃນການຈັດຕັ້ງປະຕິບັດວຽກງານຕ່າງໆ ໃຫ້ມີຜົນສຳເລັດຍິ່ງຂຶ້ນກວ່າເກົ່າ. ດັ່ງນັ້ນ, ນະຄອນຫຼວງວຽງຈັນ ຮ່ວມກັບກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມຖອດຖອນບົດຮຽນໃນການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຂຶ້ນໃນວັນທີ 29 ທັນວາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ. ໃນກອງປະຊຸມ, ທ່ານນາງ ຫຼີ ປາເອຍ ຫຼີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ລາຍງານວ່າ ງານມະຫະກຳກິລາແຫ່ງຊາດຄັ້ງນີ້ໄດ້ສ້າງຄວາມສາມັກຄີ, ມິດຕະພາບ, ຄວາມເບີກບານມ່ວນຊື່ນໃຫ້ແກ່ປະຊາຊົນບັນດາເຜົ່າ, ທັງເປັນການປຸກລະດົມຈິດໃຈຂອງປວງຊົນລາວ ກໍຄືຊາວນະຄອນຫຼວງວຽງຈັນ ໃນການສ້າງຂະບວນການຮອບດ້ານ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ງານມະຫະກຳກິລາຄັ້ງນີ້ແມ່ນເປັນຂີດໝາຍແຫ່ງມະຫາສາມັກຄີຂອງປວງຊົນລາວ, ເຊິ່ງມັນສະແດງອອກບັນດາແຂວງ, ນະຄອນຫຼວງ ແລະ ກະຊວງ ໄດ້ສົ່ງຄະນະນຳ, ຄູຝຶກ ແລະ ນັກກິລາ ເຂົ້າຮ່ວມທັງໝົດ 9,495 ຄົນ, ມີມວນຊົນເຂົ້າຮ່ວມຊົມ, ຮ່ວມເຊຍ, ຮ່ວມພິທີເປີດ ແລະ ຮ່ວມພິທີປິດຢ່າງຫຼວງຫຼາຍ. ການຈັດການແຂ່ງຂັນນະຄອນຫຼວງວຽງຈັນເກມຄັ້ງນີ້ ໄດ້ຈັດແຂ່ງຂັນໃນ 33 ປະເພດກິລາ, ຊິງຫຼຽນທັງໝົດ 1,563 ຫຼຽນ, ໃນນີ້ຫຼຽນຄຳ 424 ຫຼຽນ, ຫຼຽນເງິນ 425 ຫຼຽນ ແລະ ຫຼຽນທອງ 631 ຫຼຽນ. ມີການແຂ່ງຂັນຮ່ວມຂອງ 21 ພາກສ່ວນຈາກສາມກະຊວງ, ນະຄອນຫຼວງວຽງຈັນ ແລະ 17 ແຂວງໃນທົ່ວປະເທດ. ຜົນການແຂ່ງຂັນອັນດັບທີ 1 ໄດ້ແກ່ນະຄອນຫຼວງວຽງຈັນ ໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມທັງໝົດ 319 ຫຼຽນ. ອັນດັບທີ 2 ໄດ້ແກ່ກະຊວງປ້ອງກັນປະເທດ ໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມທັງໝົດ 168 ຫຼຽນ. ອັນດັບທີ 3 ໄດ້ແກ່ແຂວງຄຳມ່ວນ ໄດ້ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມທັງໝົດ 174 ຫຼຽນ. ການຈັດການແຂ່ງຂັນຄັ້ງນີ້ໄດ້ນຳໃຊ້ລະບົບທັນສະໄໝເຂົ້າມາຄຸ້ມຄອງ ແລະ ບໍລິຫານ, ເຊິ່ງໄດ້ພັດທະນາໂດຍກຳມະການເຕັກນິກຈັດການແຂ່ງຂັນ ຮ່ວມກັບບຸກຄະລາກອນຈາກມະຫາວິທະຍາໄລແຫ່ງຊາດລາວ. ຈຸດປະສົງແມ່ນເພື່ອຮັບປະກັນຄວາມຖືກຕ້ອງ, ເຊິ່ງລະບົບດັ່ງກ່າວປະກອບມີສີ່ລະບົບໃຫຍ່ຄື ເວັບໄຊທາງການຂອງງານ, ລະບົບລົງທະບຽນອອກບັດອອນລາຍ, ລະບົບຈັດການແຂ່ງຂັນ ແລະ ລະບົບລາຍງານຜົນການແຂ່ງຂັນອອນລາຍ. ທັງນີ້ກໍເພື່ອຮັບປະກັນຄວາມວ່ອງໄວ ແລະ ປະຢັດທັງຜູ້ຈັດ ແລະ ຜູ້ເຂົ້າຮ່ວມການແຂ່ງຂັນ, ຍົກສູງມາດຕະການການຈັດການແຂ່ງຂັນກິລາລະດັບຊາດ ໃຫ້ທຽບເທົ່າກັບລະດັບພາກພື້ນ ແລະ ສາກົນ. ການແຂ່ງຂັນມີຄຸນນະພາບ, ຍຸຕິທຳ ແລະ ສາມາດຄັດເລືອກໄດ້ນັກກິລາທີ່ມີຝີມືໂດດເດັ່ນ. ສ່ວນແຜນງົບປະມານທີ່ໄດ້ຮັບອະນຸມັດຈາກກະຊວງການເງິນ ລວມທັງໝົດແມ່ນ 150 ຕື້ກີບ. ຕາມການສັງລວມແຜນລາຍຈ່າຍງົບປະມານຮັບໃຊ້ເບື້ອງຕົ້ນ 187.68 ຕື້ກີບ. ໃນນີ້ແຜນສະເໜີຂອງບັນດາກຳມະການທີ່ສະເໜີມາເປັນຈຳນວນ 157.68 ຕື້ກີບ ແລະ ການຄາດຄະເນເຜື່ອແຫ່ໄວ້ສຸກເສີນ 30 ຕື້ກີບ. ຜ່ານການຄົ້ນຄວ້າຮ່ວມກັນ, ບັນດາກຳມະການທີ່ກ່ຽວຂ້ອງກໍໄດ້ຕັດບາງໜ້າວຽກທີ່ຈຳເປັນ. ສ່ວນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໄດ້ມີຄະນະນັກກິລາຈາກ 17 ແຂວງ ແລະ ນະຄອນຫຼວງເຂົ້າຮ່ວມພາຍໃຕ້ຄຳຂວັນທີ່ວ່າ ມິດຕະພາບ, ສະເໝີພາບ ແລະ ການພັດທະນາ. ການຈັດງານຄັ້ງນີ້ຍັງເປັນຂີດໝາຍໜຶ່ງທີ່ສຳຄັນໃນການໂຄສະນາເຖິງບົດບາດການນຳພາຂອງພັກລັດຖະບານທີ່ມີຄວາມເປັນຫ່ວງເປັນໃຍ ແລະ ຄວາມເອົາໃຈໃສ່ຕໍ່ການປະຕິບັດນະໂຍບາຍຕໍ່ຄົນພິການຢູ່ພາຍໃນປະເທດ ແລະ ຍັງໄດ້ຮັບການຍ້ອງຍໍຊົມເຊີຍຈາກອົງການຈັດຕັ້ງສາກົນ ແລະ ສັງຄົມຢູ່ພາຍໃນ ແລະ ຕ່າງປະເທດ. ການແຂ່ງຂັນມີເກົ້າປະເພດ, ເຈັດສະໜາມແຂ່ງຂັນ, ສ້າງລະບົບລົງທະບຽນນັກກິລາແບບອອນລາຍ ແລະ ລະບົບລາຍງານຜົນການແຂ່ງຂັນແບບອອນລາຍທີ່ທັນສະໄໝເຂົ້າໃນການແຂ່ງຂັນ, ເຊິ່ງມີນັກກິລາລົງທະບຽນຈາກ 17 ແຂວງ, ໜຶ່ງນະຄອນຫຼວງ, ມີຄະນະນຳ 211 ທ່ານ, ຄູຝຶກ, ຜູ້ຊ່ວຍ 184 ທ່ານ ແລະ ນັກກິລາ 313 ທ່ານ, ລວມທັງໝົດ 708 ທ່ານ. ມີການແຂ່ງຂັນທັງໝົດ 172 ລາຍການ, ຊິງຫຼຽນຄຳ, ຫຼຽນເງິນ, ຫຼຽນທອງຢ່າງລະ 172 ຫຼຽນ. ຜ່ານການແຂ່ງຂັນກິລາເກົ້າປະເພດ, ໃຊ້ເວລາໃນການແຂ່ງຂັນ 6 ວັນ, ດ້ວຍບັນຍາກາດຟົດຟື້ນ. ອັນດັບທີ 1 ນະຄອນຫຼວງວຽງຈັນໄດ້ 28 ຫຼຽນຄຳ, 34 ຫຼຽນເງິນ ແລະ 22 ຫຼຽນທອງ, ລວມທັງໝົດ 84 ຫຼຽນ. ອັນດັບທີ 2 ແຂວງເຊກອງໄດ້ 19 ຫຼຽນຄຳ, 10 ຫຼຽນເງິນ ແລະ ຫົກຫຼຽນທອງ, ລວມທັງໝົດ 35 ຫຼຽນ. ອັນດັບທີສາມ ແຂວງສະຫວັນນະເຂດ ໄດ້ 19 ຫຼຽນຄຳ, ຫົກຫຼຽນເງິນ ແລະ ເຈັດຫຼຽນທອງ, ລວມທັງໝົດ 32 ຫຼຽນ. ການຈັດງານມະຫະກຳກິລາຄົນພິການແຫ່ງຊາດປີ 2025 ໃນນະຄອນຫຼວງວຽງຈັນ ຖືວ່າປະສົບຜົນສຳເລັດຢ່າງດີ, ສາມາດບັນລຸຈຸດປະສົງທີ່ວາງໄວ້ ແລະ ເປັນພື້ນຖານສຳຄັນໃນການພັດທະນາກິລາ ແລະ ຊັບພະຍາກອນມະນຸດຂອງຊາດຕໍ່ໄປ, ໂດຍສະເພາະແມ່ນກິລາຄົນພິການ. ໃນກອງປະຊຸມຍັງໄດ້ຮັບຟັງການລາຍງານການຍ້ອງຍໍ ແລະ ການເຮັດປຶ້ມບັນທຶກການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ອີກດ້ວຍ. ທ່ານນາງ ສີສຸດາ ໂສພາວັນດີ ຫົວໜ້າກົມໂຄສະນາເຜີຍແຜ່ກົດໝາຍ ກະຊວງຍຸຕິທຳ, ມີບັນດາທ່ານຕາງໜ້າກົມ, ຫ້ອງການ, ສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ສະຖາບັນຍຸຕິທຳແຫ່ງຊາດ, ພະແນກຍຸຕິທຳນະຄອນຫຼວງວຽງຈັນ ແລະ ບັນດາວິທະຍາກອນ ແລະ ນັກຝຶກອົບຮົມເຂົ້າຮ່ວມ. ທ່ານ ປີ ວາງ ຈົງເຈີ ຫົວໜ້າກົມກວດກາກະຊວງຍຸຕິທຳ ໄດ້ຜ່ານບົດສະຫຼຸບການຝຶກອົບຮົມໃນຄັ້ງນີ້, ເຊິ່ງທ່ານໄດ້ຍົກໃຫ້ເຫັນສະພາບລວມຂອງການຝຶກອົບຮົມ. ການຝຶກອົບຮົມໃນຄັ້ງນີ້ແມ່ນໄດ້ເປີດຂຶ້ນໃນວັນທີ 15 ທັນວາ 2025 ຕາມຫຼັກສູດຂອງຄະນະກວດກາສູນກາງພັກ ແລະ ອົງການກວດສອບແຫ່ງລັດ ແລະ ເນື້ອໃນຝຶກອົບຮົມປະກອບມີສອງກຸ່ມວິຊາ ລວມທັງໝົດ 11 ບົດຄື ກຸ່ມວິຊາວຽກງານກວດກາປະກອບມີເຈັດບົດຄື ລະບຽບວິໄນຂອງພັກ ແລະ ການກວດກາລົງວິໄນພາຍໃນພັກ, ກວດກາການຈັດຕັ້ງສະມາຊິກພັກ, ພະນັກງານລັດຖະກອນເມື່ອມີປາກົດການລະເມີດ, ກວດກາພິສູດໃນວຽກງານກວດກາ, ກົດໝາຍກວດກາລັດ ແລະ ລະບຽບການເຄື່ອນໄຫວດຳເນີນການກວດກາ ແລະ ຄະນະສະເພາະກິດ, ການແກ້ໄຂຜົນຂອງການກວດກາ ແລະ ຕິດຕາມກວດກາການປະຕິບັດຜົນຂອງການກວດກາ, ວຽກງານແກ້ໄຂຄຳຮ້ອງຟ້ອງຮ້ອງທຸກ ແລະ ຄຳສະເໜີ, ວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ແລະ ກຸ່ມວິຊາວຽກງານກວດສອບປະກອບມີສີ່ບົດຄື ການສ້າງແຜນການກວດສອບປະຈຳປີ, ການກວດສອບລາຍຮັບວິຊາການ, ການກວດສອບລະບົບຄວບຄຸມພາຍໃນ, ຄວາມຮູ້ກ່ຽວກັບວຽກງານກວດສອບ ແລະ ການກວດສອບງົບປະມານ ແລະ ປະເພດການກວດສອບ. ເຊິ່ງຊຸດຝຶກອົບຮົມຄັ້ງນີ້ມີນັກຝຶກອົບຮົມທີ່ເປັນຄະນະກວດກາພັກກະຊວງ ລວມທັງປະທານ, ຮອງປະທານກວດກາຄະນະພັກ, ຮອງເລຂາ, ຜູ້ເຮັດວຽກງານກວດກາຈາກໜ່ວຍພັກຫ້ອງການ, ບັນດາກົມຄະນະພັກຮາກຖານ, ບັນດາໜ່ວຍພັກຮາກຖານ, ຜູ້ກວດກາຂອງສາມອົງການຈັດຕັ້ງມະຫາຊົນ, ຜູ້ກວດກາຂອງພະແນກຍຸຕິທຳນະຄອນຫຼວງວຽງຈັນ, ກອງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ, ຫ້ອງການຍຸຕິທຳເມືອງໄຊທານີ, ເຂົ້າຮ່ວມທັງໝົດ 36 ທ່ານ, ຍິງ 10 ທ່ານ. ຈາກນັ້ນໃນໂອກາດດຽວກັນກໍໄດ້ມີພິທີມອບໃບຢັ້ງຢືນໃຫ້ແກ່ບັນດານັກຝຶກອົບຮົມ, ເຊິ່ງໄດ້ໃຫ້ກຽດມອບໂດຍທ່ານນາງ ອາລຸນນີ ໄຊຍະວຸດ ຮອງຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມວຽກພາກປະຊາຊົນແຂວງ, ໂດຍການເປັນກຽດເຂົ້າຮ່ວມຂອງສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ທັງເປັນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 10 ແຂວງວຽງຈັນ, ທ່ານ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ບຸນສອນ ເພັດລາວັນ ໄດ້ກ່າວວ່າ ກອງປະຊຸມໄດ້ມີຄວາມເປັນເອກະພາບສູງ, ເຊິ່ງສາມາດຮັບຮອງເອົາວຽກງານສຳຄັນຂອງແຂວງໄດ້, ໂດຍສະເພາະບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030 ປະຈຳປີ 2026 ຂອງແຂວງ, ບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງຕໍ່ໜ້າ, ບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງຕໍ່ໜ້າ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030 ປະຈຳປີ 2026, ບົດລາຍງານຜົນການກວດກາຜົນການກວດສອບປີ 2023 ຂອງອົງການກວດກາລັດແຂວງ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030 ປະຈຳປີ 2026, ບົດລາຍງານຜົນການກວດສອບ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດຂອງແຂວງປະຈຳປີ 2024 ຂອງອົງການກວດສອບປະຈຳພາກກາງ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ທິດທາງແຜນການ 5 ປີ 2026 ຫາ 2025-2030 ປະຈຳປີ 2026 ຂອງສານປະຊາຊົນແຂວງ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030 ປະຈຳປີ 2026 ຂອງອົງການໄອຍະການປະຊາຊົນແຂວງ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ຂອງສະພາປະຊາຊົນແຂວງຊຸດທີ 4, ວຽກງານຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ແລະ ແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສະພາປະຊາຊົນແຂວງຊຸດທີ 5, ພິຈາລະນາຮັບຮອງເອົາໜັງສືສະເໜີຂອງທ່ານເຈົ້າແຂວງກ່ຽວກັບການຂໍອະນຸມັດຮັບຮອງການສ້າງຕັ້ງຕາແສງຢູ່ 11 ເມືອງທົ່ວແຂວງວຽງຈັນ ສະບັບເລກທີ 246/ຈຂ.ວຈ. ທ່ານກ່າວອີກວ່າ ກອງປະຊຸມໄດ້ສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້ ແມ່ນຂີດໝາຍສຳຄັນ ແລະ ໝາກຜົນລວມຍອດຂອງການເສີມຂະຫຍາຍສະຕິປັນຍາລວມໝູ່, ການປະສານສົມທົບຢ່າງກົມກຽວແຕ່ຫົວທີລະຫວ່າງສະພາປະຊາຊົນແຂວງກັບອົງການປົກຄອງແຂວງ ກໍຄືການມີສ່ວນຮ່ວມທີ່ສຳຄັນຂອງບັນດາສະມາຊິກສະພາປະຊາຊົນແຂວງ ທີ່ໄດ້ສຸມສະຕິປັນຍາ ເຊີດຊູຄວາມຮັບຜິດຊອບໃນການຄົ້ນຄວ້າ, ປະກອບຄຳເຫັນທີ່ມີລັກສະນະສ້າງສັນ, ມີເຫດຜົນ, ມີເນື້ອໃນເລິກເຊິ່ງ ຕໍ່ບັນດາເນື້ອໃນທີ່ນຳມາພິຈາລະນາຮັບຮອງເອົາໃນກອງປະຊຸມຄັ້ງນີ້. ທີ່ສະໂມສອນແຂວງ ໂດຍເຂົ້າຮ່ວມເປັນປະທານຂອງທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດ ວຽກພັກພະນັກງານ, ທ່ານ ມາໄລວອນ ສີປະເສີດ ຫົວໜ້າຄະນະໂຄສະນາອົບຮົມແຂວງ, ມີຫົວໜ້າ, ຮອງຫົວໜ້າພະແນກ, ອົງການທຽບເທົ່າອ້ອມຂ້າງແຂວງ ພ້ອມດ້ວຍພະນັກງານຫຼັກແຫຼ່ງພາຍໃນເຂົ້າຮ່ວມ. ໃນພິທີ ທ່ານ ມາໄລວອນ ສີປະເສີດ ໄດ້ກ່າວວ່າ ກອງປະຊຸມຄັ້ງນີ້ຈັດຂຶ້ນເພື່ອຕີລາຄາ ແລະ ຢັ້ງຢືນຄືນເຖິງຜົນງານ ແລະ ຜົນສຳເລັດຕ່າງໆ ທີ່ຍາດມາໄດ້ໃນໄລຍະ 5 ປີຜ່ານມາ, ພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນ, ຕີລາຄາດ້ານອ່ອນ, ຂໍ້ຄົງຄ້າງ, ພ້ອມທັງກຳນົດທິດທາງ ແລະ ວິທີແກ້ໄຂໃນຕໍ່ໜ້າ, ຊອກໃຫ້ເຫັນບົດຮຽນທີ່ດີໃນການນຳພາຈັດຕັ້ງປະຕິບັດ ເພື່ອເຮັດໃຫ້ວຽກງານໂຄສະນາສຶກສາອົບຮົມມີຄຸນນະພາບໃໝ່ທີ່ດີຂຶ້ນເລື້ອຍໆ. ຈາກນັ້ນ ທ່ານ ເປັງ ລາດຄຳພູມີ ຮອງຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ຜ່ານຮ່າງບົດສະຫຼຸບການເຄື່ອນໄຫວວຽກງານໂຄສະນາທົ່ວແຂວງ 5 ປີຜ່ານມາ, ໄດ້ຕັ້ງໜ້າປະຕິບັດໜ້າທີ່ການເມືອງຢ່າງແຂງແຮງເຂົ້າໃນການເຄື່ອນໄຫວນຳພາ, ຕິດພັນກັບການຊຸກຍູ້ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດຂອງເຜົ່າ, ຕັ້ງໜ້າເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງສູນກາງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ ໄດ້ຮັບການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຢ່າງແຂງແຮງ, ທັງມີການຕິດຕາມຊຸກຍູ້ ແລະ ຊີ້ນຳຢ່າງແທດເຖິງຈາກຄະນະພັກຂັ້ນເທິງແຕ່ລະຂັ້ນ, ອັນໄດ້ເຮັດໃຫ້ພື້ນຖານແມ່ນມີຄວາມສະຖຽນລະພາບ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ໄດ້ເຊື່ອມຊຶມອົບຮົມເອກະສານຕ່າງໆໄດ້ທັງໝົດ 613 ຄັ້ງ, ເຊິ່ງມີຈຳນວນຄົນເຂົ້າຮ່ວມ 252,465 ເທື່ອຄົນ, ຍິງ 109,946 ເທື່ອຄົນ, ສະມາຊິກພັກ 108,454 ເທື່ອສະຫາຍ, ຍິງ 23,625 ເທື່ອສະຫາຍ, ໄດ້ປະສານຊຸກຍູ້ສົມທົບກັບພະແນກການ, ບັນດາເມືອງ, ຈັດຕັ້ງໂຄສະນາປາຖະກະຖາເນື່ອງໃນວັນສຳຄັນຂອງຊາດຂອງພັກ ແລະ ຂອງສາກົນ, ວັນເກີດຂອງບັນດາທ່ານຜູ້ນຳ, ມູນເຊື້ອອັນສຳຄັນຂອງພັກຂອງຊາດ, ເຫດການສຳຄັນທາງດ້ານປະຫວັດສາດ ແລະ ເຫດການພົ້ນເດັ່ນສາກົນໄດ້ 572 ຄັ້ງ, ເຊິ່ງມີຜູ້ເຂົ້າຮ່ວມຮັບຟັງ 330,171 ເທື່ອຄົນ, ຍິງ 192,926 ເທື່ອຄົນ, ໄດ້ຕິດຕາມເກັບກຳສະພາບແນວຄິດຫາງສຽງສັງຄົມຈາກຄະນະໂຄສະນາອົບຮົມເມືອງ ແປດຕົວເມືອງ ແລະ ພະແນກການອ້ອມຂ້າງແຂວງໄດ້ 163 ຄັ້ງ, ໂດຍສະເພາະຫາງສຽງການໃສ່ຮ້າຍປ້າຍສີ, ຢາເສບຕິດ, ຂີ້ລັກງັດແງະ, ອຸບັດຕິເຫດ, ລາຄາສິນຄ້າສູງ, ໄພເງິນເຟີ້, ລາຄານ້ຳມັນ ແລະ ອື່ນໆ. ວຽກງານສື່ມວນຊົນ ນັບແຕ່ໄດ້ໂອນວຽກສື່ມວນຊົນມາຂຶ້ນກັບໂຄສະນາ ຕັ້ງແຕ່ວັນທີ 15 ສິງຫາຜ່ານມາ, ໄດ້ເອົາໃຈໃສ່ປະຕິບັດວຽກວິຊາສະເພາະ ເປັນຕົ້ນວຽກງານວິທະຍຸ, ໂທລະພາບ ແລະ ໜັງສືພິມ, ໄດ້ເກັບກຳ ແລະ ຜະລິດຂ່າວໄດ້ທັງໝົດ 891 ຂ່າວ 16 ບົດ, ອອກອາກາດທາງວິທະຍຸໄດ້ 393 ຊົ່ວໂມງ, ຖ່າຍທອດສົດວິທະຍຸກະຈາຍສຽງແຫ່ງຊາດໄດ້ 72 ຊົ່ວໂມງ ແລະ ວຽກງານອື່ນກໍມີຜົນສຳເລັດ. ກອງປະຊຸມໄດ້ພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ, ມີຄະນະພະແນກ, ຕາງໜ້າພະແນກການ, ຫົວໜ້າຂະແໜງ, ຮອງຂະແໜງ ພ້ອມດ້ວຍພະນັກງານລັດຖະກອນເຂົ້າຮ່ວມ. ທ່ານ ນວນຕາ ແກ້ວນາວົງ ຫົວໜ້າພະແນກຍຸຕິທຳແຂວງຜູ້ເກົ່າ ໄດ້ລາຍງານວຽກງານໃນໄລຍະຜ່ານມາ ເປັນຕົ້ນແມ່ນວຽກງານທະບຽນສານ, ວຽກງານກົດໝາຍ ແລະ ໂຄສະນາເຜີຍແຜ່ກົດໝາຍ, ວຽກງານສົ່ງເສີມຍຸຕິທຳ ແລະ ວຽກງານແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ວຽກຈັດຕັ້ງປະຕິບັດຄຳຕັດສິນຂອງສານ ເພື່ອປະຕິບັດຕາມຄວາມຮຽກຮ້ອງຕ້ອງການທາງດ້ານໜ້າທີ່ການເມືອງ, ປັບປຸງກົງຈັກການຈັດຕັ້ງໃຫ້ຖືກຕ້ອງສອດຄ່ອງ ແລະ ໄປຕາມທິດທາງແຜນການໃນການກຳນົດພະນັກງານນຳພາຄຸ້ມຄອງ. ຈາກນັ້ນກໍໄດ້ມີການມອບຮັບໜ້າທີ່ລະຫວ່າງ ທ່ານ ນວນຕາ ແກ້ວນາວົງ ຫົວໜ້າພະແນກຍຸຕິທຳແຂວງຜູ້ເກົ່າ ແລະ ທ່ານ ລຳພອນ ສີອັກສອນ ວ່າການຫົວໜ້າພະແນກຍຸຕິທຳຜູ້ໃໝ່. ໃນໂອກາດນີ້ ທ່ານ ໝັ້ນຍືນ ຄີນສະໝອນ ກໍໄດ້ມີຄຳເຫັນໂອ້ລົມ ແລະ ຊີ້ນຳ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການນຳພາຊີ້ນຳຂອງຫົວໜ້າພະແນກຍຸຕິທຳແຂວງຜູ້ເກົ່າ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນວຽກງານຍຸຕິທຳຕະຫຼອດໄລຍະຜ່ານມາ, ພ້ອມເນັ້ນໃຫ້ຫົວໜ້າພະແນກຍຸຕິທຳແຂວງຜູ້ໃໝ່ ສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີ, ຍົກສູງຄວາມຮັບຜິດຊອບໃນການປະຕິບັດພາລະບົດບາດ, ສິດ ແລະ ໜ້າທີ່, ເຊິ່ງການສັບປ່ຽນຍົກຍ້າຍໜ້າທີ່ວຽກງານ ແມ່ນເປັນວຽກປົກກະຕິຂອງພັກລັດ ເພື່ອຮັບປະກັນຄວາມເໝາະສົມ ແລະ ຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ເອົາໃຈໃສ່ຄົ້ນຄວ້າບັນດານິຕິກຳ, ໂດຍສະເພາະແມ່ນວຽກງານຍຸຕິທຳ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃຫ້ມີປະສິດທິພາບ ແລະ ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້.